ຫຼໍ່ສຳເລັດເໝືອນເພັດພລອຍ, ຫຼໍ່ຜິດຫວັງເໝືອນດັ່ງກົ້ນຫານຕັງດຶນ. ກົ້ນຜິດຫວັງເໝືອນດັ່ງກົ້ນຫານຕັງດຶນ, ກົ້ນສຳເລັດເໝືອນກອງເພັດກອງພອຍ. ຍ້ອຍອັນຊີວິດເຣີເຄືອນ, ອະກຳລັງໃຈ ໄຊຊະນະບັນຫາອຸປະສັກ ແລະ ອະມຸມັດແຈ່ມໃສ ແລະ ອະຮະເຍືອມຊື່ນບານ. ນີ້ຄືຊີວິດທີ່ສຳເລັດ. ອຳລາວຈະສຳເລັດມາຕັ້ງແຕ່ ສຳເລັດການຮຽນ, ສຳເລັດວຽກ, ສຳເລັດທຸລະກິດ, ສຳເລັດຄ້າຂາຍ, ສຳເລັດເບືອນເກລະເບືອນກຳບຣະ ທຸກແນວ, ຊີວິດຈະຊື່ນບານ. ພີ່ນ້ອງເອີຍ, ແຢງໂຢເຊັບສຳເລັດ ອາຍຸ 17 ປີ ຮອດ 30 ສຳເລັດ. ກະຊູ 13 ປີ. ເຢກອນ ບໍ່ ຢູ່ສູ້ຊີວິດໃນວຽງຈັນ, ຫຼວງພະບາງ, ອຸດົມໄຊ ແລະ ມະຫາວິທະຍາໄລ ວິທະຍາໄລຕ່າງໆ, ທັງຄວາມທຸກ, ທັງຄວາມລຳບາກ, ທັງຄວາມອຶດຢາກ, ຕໍ່ສູ້ຊີວິດ. ພີ່ນ້ອງເອີຍ, ທັງເປີ້ເຄື່ອງວັນແຕບໂກ, ເປີ້ແຟັບ, ເປີ້ສະບູແຊມພູ, ເປີ້ເຊິ່ງມາຈະເປີ້ ໂອເນີງ ສ່ວນໃນໃນ ໂອໂລກັບອາຈານໄມກ່ອນ ໂອລາວຢາດຢາບໍ່ນີ້ ອານາເມາະ ນັກສຶກຮຽນກັບໝູ່ອີກ 27 28 ຄົນ ແລະ ພາຍໃນ 27 28 ຄົນ ອາເມາະໃນທຸກສະເໝີຍົງມານອມ ອາຄວາມສາມາດຫຸດ ສົ່ງກ່ອນຢາດຢາບໍ່ ຫ້າຄົນ ຈຳເບຣາະນຳເມາະ ຈຳກຶນນຳເມາະ ຈຳເບຣາະສາມ ຈຳກຶນບາດ ແລະ ໝົດທີ່ເຮົາຕ້ອງການ ຕົກ 800,000 ປາຍກີບ 870,000 ກີບຕໍ່ຄົນ ໜຶ່ງບິກຊໍເຈຍ ສອງ ເຄື່ອງວັນ ຕັ້ງແຕ່ເກີບ ແລະກໍກົ້ນແຕບ ກະເປົາ ສາມ ຄ່າເທີມປະມານ 200,000 300,000 200,000 ປາຍຕໍ່ຄົນ. ນີ້ຄືທີ່ກະລົດ ຫ້າຄົນກະນີ້ຕົກ 870,000 ກີບ. ທຸກ ແຕ່ໂອພູມໃຈທີ່ຍົງມາເນາະ ອາຮຽມສົ່ງກ່ອນ ແລະກ່ອນເນາະ ຢູ່ຮຽນໃນອຸດົມໄຊ ຫຼວງພະບາງ ແລະໃນວຽງຈັນແທ້. ຫຼັງຈາກເນາະຈົບ ມ.7 ຢູ່ໃນວຽງຈັນ ແລະຫຼວງພະບາງ ເພາະໃນຫຼວງພະບາງ ວຽງຈັນ ອາມະຫາວິທະຍາໄລ ແລະອາວິທະຍາໄລມາກ. ບາງຄົນກໍຢາກຮຽນດາຫຼວງນ້ຳທາ ກໍອາໂຮງຮຽນຄູ. ພີ່ນ້ອງເອີຍ ຕ້ອງສູ້. ຊີວິດຄືການຕໍ່ສູ້, ສັດຕູຄືກຳລັງໃຈ ແລະ ອຸປະສັກອັນເໝີອຸປະກອນ, ວິກິດອັນເໝີໂອກາດ, ພລາດພລັ້ງອັນເໝີບົດຮຽນ ເພື່ອປັບປຸງແກ້ໄຂ ແລະ ປ່ຽນແປງ. ນີ້ຄືຄົນສະຫຼາດ ຈຳຈົມຢັດມັນໄດ້ພລາດນີ້ ເຣີເຄືອນ ມາເໝີອຳພລາດ ມາເໝີອຳກອຍສັນຕູດ. ຣຶນພະເຢຊູ ພະເຈົ້າອີອຳສັນຕູດອຳພລາດ ແຕ່ອີມາເໝີໂອກອຍພລາດ ໂອກອຍສັນຕູດ. ໝາກເມິກແຂງແຮງ ແຕ່ສຳຄັນຄືເຣີເຄື່ອນອີກ ປັບປຸງແກ້ໄຂ. ເມ ພະເຈົ້າອັນໂອກາດ ພະເຈົ້າຮັກອີ ພະເຈົ້າຢອຍອີ ພະເຈົ້າຕ້ອງການຈະອັນອີຈຳມຽດນີ້ ອັນອີເຣີເຄື່ອນ ແລະ ຍ່າງຢໍ. ສະກີນອີເຣີເຄື່ອນ ແລະ ຍ່າງຢໍ. ນີ້ຜູ້ປົກຄອງຄຳແດງທີ່ໂອອະທິຖານເພື່ອ ຢາຕະກາສີ ໂບດວຽງສະໄໝ ຈາກໂລກຍ້ອນເຈີ ແລະ ນອກຈາກມານສະກີ ໂລກມະເຮັງ ອາຍຸມົງ 50 ປາຍດັກ ອາກອນສີ່ຄົນ ຜູ້ປົກຄອງຈາກໂລກຢໍ ຢາດຍົກພະເຈົ້າແລ້ວ ພ້ອມອາກະມູ ທີ່ຮັກສາ ຕ້ອງເສກຄີໂມຕະຫຼອດ ຈ່າຍກະມູນມາກ. ສະນັ້ນ ອີຄວນຈະລະມັດລະວັງສຸຂະພາບອີ ແຕ່ການເບີ ແຕ່ການມາ ການເອືອກ ມາກບັດອີອຳລະມັດລະວັງ ກໍເລີຍເກີດມາກແນວເຄື່ອນ ອີມັນແຮມໂອ ຫານ ໝອກ ຫານ ຫານຍ້ອນເອືອກຢາ ເອືອກບູດ ອີຕາຍອາຍຸເກືອບ 90 ຈຶ່ງຄ່ອຍຫານ ເພາະອຳເອືອກບູດເອືອກຢາ. ສະນັ້ນ ລະມັດລະວັງ ອີໜອງຢາດຕະໂລກກີ ການອີເຈາະຈະລໍພະເຈົ້າ ອີກໍຕ້ອງລະມັດລະວັງມາກແນວ. ເອົາລະ ອີກຳລັງຮຽນເລື່ອງໂຢເຊັບ 13 ໜຶ່ງ ທີ່ຄືສູ້ຊີວິດດ້ວຍຄວາມທຸກລຳບາກ ບຶບບັນຫາມາກມາຍ ອຸປະສັກມາກມາຍ ຕິດຄຸກໂດຍອຳແຕ່ງກຸຍໝໍ ຕາຍອິດສາ ໝໍໄດ້ຕະຄຸມ ເຕັດຄືອັນອິດສະມາເອລເດ ອິດສະມາເອລກໍເຕັດອັນນາຍພົນໂປຕິຟາເດ ກຳລານໂປຕິຟາກໍແລ້ວຍັບຊິພຮ້ອມເກີ ເກີອຳຍອມຊິ ພື້ນເກລເດ ເກລໝົດເສຄຸກ ຢາຕະຄຸກ ແກ້ລ້ອມໂປະ ເດພະນັກງານເສີບຂະໜົມປັງ ເຂົ້າຈີ່ ແລະ ເສີບອົມອະງຸ່ນ. ພະເຈົ້າຊົງລ້ອມໂປະອັນກະສັດເດແກ້ເບືອນໂລດ ກະສັດກູນ. ເມອະພະວິນຍານເດພະເຈົ້າ ເມສະຫຼາດ ເມອະພະວິນຍານເດພະເຈົ້າ ເມສະຫຼາດ ສຸດຍອດລຳສຸດຍອດ. Yes ອຳມາເມີແລ້ວ ຈິເໝືອນເມ ຈິຕັ້ງເມອັນເໝືອນນາຍນຳຄຸມໂລຍອີຢິບ. ມາເມີເງີຍໜ້າຂຶ້ນ ຈາກນີ້ ແຫວນເສດຖີ ແຕບກະສັດ ລອງກະສັດໂກ ບັກບຣັງລອງເດກະສັດ ປະກາດທົ່ວກຸງໄຄໂຣ ປະເທດອີຢິບ ຫຼີກທາງ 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 ກີຄືຄົນທີ່ກະສັດຍົກຍ້ອງ. ບ້າຕິໂທ ສຸດຍອດລຳສຸດຍອດ. ຈາກນີ້ ໝອດກຳບຣາກໍໜຶ່ມເບລຍອັນກະເດ ແຕ່ງສະລິຍະຄຶກຄື້ນ ເນາະ ອຳມາຍ ຍົງມາເມຍຕະເມີ ຕາຍແຮມເມຍຕະເມີ ເມລຳອາພີອານອງ ເຮົາຈິໄກເມືອນາຍນຳອີ ເປ ເມໂມຊົນຊາດອາເມີ ເປ ອາກະມູຍົງອາເມີ ເປ ຮຽນຈົບອາເມີ ເປ. ແຕ່ໂຮງຮຽນເດໂຢເຊັບໜັກທີ່ສຸດ ກວ່າໂຮງຮຽນມະຫາວິທະຍາໄລຮາວາດອາເມລິກາ ຫຼື ແຄມບຣິດຈ໌ ຫຼື ພຣິນສຕັນ ອອກຟອດ ປະເທດອັງກິດທີ່ດັງທີ່ສຸດໃນໂລກ ເກັ່ງກວ່ານີ້ ນັ້ນກໍຄືຜ່ານຜ່າອຸປະສັກ ຜ່ານຜ່າຄວາມຫຍຸ້ງຍາກລຳບາກ ຜ່ານຜ່າການກະບົດທໍລະຍົດຫັກຫຼັງ ຕິດຄຸກຕິດຄາ ສາທຸການໃນພະເຈົ້າ. ໝູ່ບົດຮຽນອັນລ້ຳຄ່າທີ່ສຸດໃນອີເດ ຂໍພະເຈົ້າເມດຕາ. ເອົາ ບັດນີ້ ໂຢເຊັບ ເບິ່ງກຳບຣາແລ້ວກໍເກີດກ່ອນ ກະບາທຸກຄົນ ຈຸມກຶນເນາະ ອຳໄລ ທີ່ແທ້ອາດຈຸມກຶນແນວເອ ເກີດກ່ອນຈຳເພາະບາດຄົນ ຍາ ເອຟຣາອິມ ມານາເຊ ບໍ່ຄັກສະເໝີ ປ່ຽນສະເໝີ ບິເມີສະເໝີ ໂຢເຊັບສະເໝີ ຊາເຟນັດ ປາເນອາ ແລະ ມອບນາງອາເຊນັດ ລູກສາວປະໂລຫິດ ອັນເມິກກຳບຣາ ໂອກະໜຶ່ງຕອນໂອເບືອນກຳບຣາໂອ ສາກະຄັກນຳເມີ ເຈັບດອມນຳເມີ ໂຢເຊັບ ເບືອນເດກຳບຣາບໍລິສຸດ ເກີກໍບໍລິສຸດ ຢັດບຣອມຍໍ ອັກຄວາມສຸກ. ນີ້ ບົດ 42 ຈະແຍງບຣອມຍໍ ປະຖົມມະການບົດ 42 ເມື່ອເກີດຂຶ້ນ ລອມໂປໄດ້ໂຢເຊັບ ເກີດຄວາມຈິງຫຼືບໍ່? ມຽງເລີ ເມື່ອໂຢເຊັບຮູ້ວ່າ ເມື່ອຢາໂຄບ ຂໍໂທດ ເມື່ອຢາໂຄບຮູ້ວ່າຢູ່ທີ່ປະເທດອີຢິບຍັງມີເຂົ້າຂາຍ ເພິ່ນກໍເວົ້າຕໍ່ພວກລູກຊາຍວ່າ ພວກເຈົ້າພາກັນຢູ່ລ້າໆເຮັດຫຍັງ? ຂ້ອຍໄດ້ຍິນວ່າທີ່ປະເທດອີຢິບມີເຂົ້າຂາຍ, ຈົ່ງໄປຊື້ເຂົ້າທີ່ນັ້ນແມ້, ບໍ່ດັ່ງນັ້ນພວກເຮົາຈະອຶດຕາຍໄດ໋. ດັ່ງນັ້ນພວກອ້າຍຕ່າງແມ່ຂອງໂຢເຊັບ 10 ຄົນ ຈຶ່ງພາກັນໄປຍັງປະເທດອີຢິບເພື່ອຊື້ເຂົ້າ. ແຕ່ຢາໂຄບບໍ່ໃຫ້ເບັນຢາມິນນ້ອງຊາຍຄີງໆຂອງໂຢເຊັບໄປນຳພວກເຂົາ ເພາະຢ້ານມີອັນຕະລາຍເກີດຂຶ້ນກັບລາວ. ພວກລູກຊາຍຂອງຢາໂຄບໄດ້ມາຫາຊື້ເຂົ້າພ້ອມກັບຄົນພວກອື່ນໆ ເພາະໃນການາອານເກີດກັນດານອຶດຢາກ. ໂຢເຊັບໃນຖານະເປັນຜູ້ປົກຄອງປະເທດອີຢິບ ເພິ່ນໄດ້ຂາຍເຂົ້າໃຫ້ແກ່ປະຊາຊົນຈາກທຸກຊາດທົ່ວໂລກ. ດັ່ງນັ້ນພວກອ້າຍຂອງໂຢເຊັບຈຶ່ງເຂົ້າມາຫາ ແລະ ຄາບລົງຕໍ່ໜ້າເພິ່ນ. ເມື່ອໂຢເຊັບເຫັນພວກອ້າຍ ເພິ່ນກໍຈື່ພວກເຂົາໄດ້, ແຕ່ເພິ່ນເຮັດຄືບໍ່ຮູ້ຈັກພວກເຂົາ. ເພິ່ນເວົ້າຢ່າງມີອຳນາດຕໍ່ພວກເຂົາວ່າ, ພວກເຈົ້າມາແຕ່ໃສ? ພວກເຂົາຕອບວ່າ, ພວກຂ້ານ້ອຍມາແຕ່ການາອານເພື່ອຂໍຊື້ອາຫານ. ໂຢເຊັບຈື່ພວກອ້າຍຂອງຕົນໄດ້, ແຕ່ພວກເຂົາຈື່ໂຢເຊັບບໍ່ໄດ້. ເພິ່ນລະນຶກເຖິງຄວາມຝັນທີ່ເພິ່ນໄດ້ມີກ່ຽວກັບພວກເຂົາ ແລະ ເວົ້າວ່າ, ພວກເຈົ້າເປັນນັກສືບ, ພວກເຈົ້າມາສືບເບິ່ງຈຸດອ່ອນໃນປະເທດຂອງເຮົາ. ພວກເຂົາຕອບວ່າ, ບໍ່ແມ່ນ, ທ່ານເອີຍ, ພວກຂ້ານ້ອຍມາຍັງຄົນຮັບໃຊ້ຂອງທ່ານເພື່ອຊື້ອາຫານ. ພວກຂ້ານ້ອຍທັງໝົດເປັນອ້າຍນ້ອງກັນ. ທ່ານເອີຍ, ພວກຂ້ານ້ອຍບໍ່ແມ່ນນັກສືບດອກ, ແຕ່ເປັນຄົນສັດຊື່. ແຕ່ໂຢເຊັບເວົ້າຢ້ຳຢ່າງໜັກແໜ້ນວ່າ, ບໍ່ແມ່ນດອກ, ພວກເຈົ້າມາສືບເອົາຈຸດອ່ອນໃນປະເທດຂອງເຮົາ. ພວກເຂົາເວົ້າວ່າ, ທ່ານເອີຍ, ພວກຂ້ານ້ອຍມີອ້າຍນ້ອງນຳກັນ 12 ຄົນ ທີ່ເກີດຈາກພໍ່ດຽວກັນ ທີ່ການາອານ. ນ້ອງຊາຍຜູ້ໜຶ່ງໄດ້ຕາຍໄປແລ້ວ ແລະ ນ້ອງຊາຍຫຼ້າຍັງຢູ່ນຳພໍ່. ໂຢເຊັບຕອບວ່າ, ແມ່ນຄືຂ້ອຍເວົ້າແທ້ໆ, ພວກເຈົ້າເປັນນັກສືບອີ່ຫຼີ. ສິ່ງນີ້ຈະເປັນເຄື່ອງພິສູດພວກເຈົ້າ ຄືເຮົາສັນຍາໃນນາມຂອງພະລາຊາວ່າ ພວກເຈົ້າຈະໄປຈາກທີ່ນີ້ບໍ່ໄດ້ ຈົນກວ່ານ້ອງຊາຍຫຼ້າຂອງພວກເຈົ້າຈະມາທີ່ນີ້. ໃຫ້ສົ່ງຜູ້ໜຶ່ງໃນພວກເຈົ້າໄປເອົາລາວມາ. ພວກທີ່ເຫຼືອຢູ່ນັ້ນຈະຕ້ອງຖືກກັກຂັງໄວ້ທີ່ນີ້ ຈົນກວ່າສິ່ງທີ່ພວກເຈົ້າໄດ້ເວົ້າມານັ້ນ ຈະພິສູດໃຫ້ເຫັນວ່າເປັນຄວາມຈິງ. ຖ້າບໍ່ດັ່ງນັ້ນ, ຕາບໃດທີ່ກະສັດຍັງມີຊີວິດຢູ່, ຕາບນັ້ນພວກເຈົ້າກໍຍັງເປັນນັກສືບຢູ່ຢ່າງນັ້ນແຫຼະ. ສະນັ້ນໂຢເຊັບຈຶ່ງສັ່ງຂັງພວກເຂົາໄວ້ 3 ວັນ. ໃນວັນທີສາມ ໂຢເຊັບຈຶ່ງເວົ້າຕໍ່ ພວກເຂົາວ່າ ຂ້ອຍເປັນຄົນຢຳເກງພະເຈົ້າ, ພວກເຈົ້າຈະລອດຊີວິດໄດ້ ຖ້າພວກເຈົ້າເຮັດດັ່ງນີ້. ເພື່ອພິສູດວ່າພວກເຈົ້າເປັນຄົນສັດຊື່ແທ້ນັ້ນ, ໃຫ້ຄົນໜຶ່ງໃນພວກເຈົ້າຍັງຢູ່ໃນຄຸກນີ້, ສ່ວນທີ່ເຫຼືອໃຫ້ເຂົ້າໄປຊື້ເອົາເຂົ້າທີ່ໄດ້ຊື້ນີ້ ເມືອໃຫ້ຄອບຄົວຂອງພວກເຈົ້າທີ່ກຳລັງອຶດຫິວ, ແລ້ວພວກເຈົ້າຕ້ອງເອົານ້ອງຊາຍຫຼ້າຂອງພວກເຈົ້າມາຫາເຮົາ. ອັນນີ້ຈະພິສູດວ່າພວກເຈົ້າໄດ້ເວົ້າຄວາມຈິງ ແລະ ພວກເຈົ້າກໍຈະບໍ່ຖືກປະຫານຊີວິດ. ພວກເຂົາຕົກລົງຕາມຂໍ້ສະເໜີມານັ້ນ ແລະ ຈຶ່ງເວົ້າຕໍ່ກັນແລະກັນວ່າ ແມ່ນແລ້ວ, ພວກເຮົາໄດ້ຮັບທຸກໃນເວລານີ້ກໍຍ້ອນໂທດກຳທີ່ພວກເຮົາໄດ້ເຮັດຕໍ່ນ້ອງຊາຍຂອງພວກເຮົາ. ພວກເຮົາເຫັນວ່າລາວເປັນທຸກພຽງໃດ ເມື່ອລາວໄດ້ວິງວອນຂໍຄວາມເມດຕາ, ແຕ່ພວກເຮົາບໍ່ຍອມຟັງສຽງຂອງລາວເລີຍ. ຈັ່ງຊັ້ນແຫຼະ, ບັດນີ້ກຳຈຶ່ງນຳມາສະໜອງ. ບາດໂທ້. ຣູເບນເວົ້າວ່າ ຂ້ອຍບອກພວກເຈົ້າແລ້ວວ່າ ຢ່າຕີລາວ, ແຕ່ພວກເຈົ້າບໍ່ຍອມຟັງຂ້ອຍເລີຍ. ເຫັນບໍ່? ບັດນີ້ບາບໄລ່ເວນທັນຊະແລ້ວ. ໂຢເຊັບເຂົ້າໃຈເລື່ອງທັງໝົດທີ່ພວກເຂົາເວົ້ານັ້ນເວົ້າກັນ, ແຕ່ພວກເຂົາບໍ່ຮູ້ວ່າເພິ່ນເຂົ້າໃຈໄດ້ ເພາະໂຢເຊັບໃຊ້ນາຍພາສາເວົ້າກັບພວກເຂົາ. ໂຢເຊັບຫຼົບໜີຈາກພວກເຂົາ ແລະ ໄປລີ້ຮ້ອງໄຫ້ຢູ່ຜູ້ດຽວ. ເມື່ອເພິ່ນຕັ້ງສະຕິໄດ້ແລ້ວ, ຈຶ່ງກັບເຂົ້າມາອີກ ແລະ ສັ່ງໃຫ້ເອົາຊິເມໂອນອອກມາຜູກໄວ້ຕໍ່ໜ້າຕໍ່ຕາພວກເຂົາຢູ່ໃນທີ່ນັ້ນ. ສາທຸການພະຍົງພະກອນພະມານບໍລິສຸດ. ພະອົງເມື່ອພະເຈົ້າອົງສູງສຸດ ແລະ ຍິ່ງໃຫຍ່ ປັນລະວາງສັງປະເຕ, ເມື່ອພະເຈົ້າກິນຕຳບົ ຮໍຣັກ ຮໍຕະແນມ ຮໍສະເອງ, ເມື່ອພະເຈົ້າທີ່ສັດຊື່ ແລະ ເມື່ອພະເຈົ້າທີ່ເນີ ແລະ ເຂົ້າໃຈຊີວິດອີໂລຈຳກົນ, ຄວາມທຸກລຳບາກ ແລະ ບັນຫາອຸປະສັກ, ຂໍພະເຈົ້າເມດຕາອີ ທີ່ຈະມີຄົນຊື່ສັດ ແລະ ເຊື່ອຟັງ ແລະ ຕັ້ງໃຈ ຮັກພະວັດຈະນະພະຄຳພະເຈົ້າ, ຮັກພະເຈົ້າ, ຮັກຍົງມາພີ່ນ້ອງ, ຮັກໝູ່ກຸ້ງໝູ່ກາງ ມັນຮັກລໍເດ, ຮັກພະເຈົ້າສຸດກລອງ ສຸດຕະນຽມ ສຸດສະຕິ ສຸດປັນຍາ. ພະອົງເຈົ້າຂ້າ, ຂໍພະເຈົ້າເມດຕາເລື່ອງໂຢເຊັບ ເມື່ອບົດຮຽນອັນສຳຄັນລ້ຳຄ່າອັນອີເດ ແລະ ຂໍພະເຈົ້າຮັບກຽດ, ຂໍພະເຈົ້າອວຍພອນ. ອະທິຖານຝາກບຸນທຸກກລອງມອງຮະເຍືອມ, ໂດຍສະເພາະຄອບຄົວຄຳແດງ ຈາກໂລກຍານພະເຈົ້າແລ້ວ, ແຕ່ກຳພ້າ ແລະ ກ່ອນສີ່ຄົນ, ຂໍພະເຈົ້າຊົງເສີມກຳລັງ ແລະ ໜູນໃຈລາວລົງ. ອະທິຖານ ຂໍພະເຈົ້າຮັບກຽດ ໃນຊື່ພະເຢຊູຄຣິດເຈົ້າ. ອາເມນ. ອີຈະອະທິບາຍລະອຽດ ຈະມອດເປັນວັກເປັນຕອນໃຫ້ເລົ່າ ຫືພີ່ນ້ອງ. ຕາຍໂຢເຊັບຍອມຮັບສະກຳສະໜອງກຳ. ໜັງສືກາລາເຕຍບົດ 6 ຂໍ້ 7. ເມື່ອຫວານແນວເມື່ອ ຕຶແນວເມື່ອ ກໍຈະແຣແນວນີ້. ເມື່ອຫວານຕັນຫາເນື້ອໜັງ ກໍຈະເກັບກ່ຽວຕັນຫາເນື້ອໜັງ. ຕາຍໂຢເຊັບ 10 ຄົນ ຫວານເນື້ອໜັງ ເກັບກ່ຽວເນື້ອໜັງ. ອ່ານພີ່ນ້ອງເດເລີຍ ເລົ່າແລ້ວກໍຢາກຄືເກີ ສະນັ້ນ ຢ່າເຂົ້າໃຈຜິດ, ພວກເຈົ້າຈະຫຼອກລວງພະເຈົ້າບໍ່ໄດ້, ເພາະວ່າຜູ້ໃດຫວ່ານສິ່ງໃດລົງ ກໍຈະເກັບກ່ຽວສິ່ງນັ້ນ. ຜູ້ທີ່ຫວ່ານຕາມຕັນຫາຂອງສັນດານມະນຸດ ກໍຈະໄດ້ເກັບກ່ຽວຄວາມເປື່ອຍເນົ່າຕາມຕັນຫານັ້ນ, ແຕ່ຜູ້ທີ່ຫວ່ານຕາມພະວິນຍານ ກໍຈະໄດ້ເກັບກ່ຽວຜົນແຫ່ງຊີວິດນິລັນດອນ. ສະນັ້ນ ຢ່າໃຫ້ພວກເຮົາ ອິດເມື່ອຍໃນການເຮັດດີ, ເພາະຖ້າໃຈພວກເຮົາບໍ່ທໍ້ຖອຍ, ພວກເຮົາກໍຈະໄດ້ເກັບກ່ຽວຜົນດີຕາມເວລາອັນສົມຄວນ. ສະນັ້ນແຫຼະ, ເມື່ອພວກເຮົາມີໂອກາດ, ຈົ່ງເຮັດດີຕໍ່ທຸກຄົນ, ເປັນຕົ້ນຕໍ່ຄອບຄົວທີ່ຮ່ວມຢູ່ໃນຄວາມເຊື່ອ. ຄາລາເຕຍ ບົດ 6 ຂໍ້ 7 ຮອດຂໍ້ 10. ຕາຍໂຢເຊັບ ຮວານ ຕັນຫາເນື້ອໜັງ, ຄວາມອິດສາ, ຄວາມປຶນຄື, ຄວາມຈອງຫອງ, ຄວາມກຽດຊັງ, ຄວາມແກ້ແຄ້ນ, ໄດ້ຕອບແທນອັນນໍເດ ດ້ວຍນໍອຳຮູ້ສຶກລະ ອຳເນີສະໂອແຕງຊິກີ ໂອໂຊຊິກີ ໂອເອີຊິກີ ໂອມາຊິກີ ໂອແຕງຊິກີ ອີກ 10 ປີ 20 ປີ ກະຈະກະທົບໂອ ມາກບັດອີອຳຄິດ ອີອຳຕະເກິດ ອີຢາຕະເກິດ ເຊິ່ງໄດ້ຈຸເບືອດ ເຊິ່ງໄດ້ຈຸເບີ ເຊິ່ງໄດ້ຈຸມາ ເຊິ່ງໄດ້ຈຸອາ ເຊິ່ງໄດ້ຈຸເກີດ ເຊິ່ງໄດ້ຈຸຢາດ ເຊິ່ງໄດ້ຈຸກູນ ເຊິ່ງໄດ້ຈຸແຍງ. ນີ້ຄືບັນຫາໄດ້ອີກ. ສະນັ້ນ ບົດຮຽນອັນລ້ຳຄ່ານີ້ອີເດ ສຳລັບຊີວິດຕາຍໂຢເຊັບ ອຳຄິດມອຍ ສະ ກົນຍະກົນ ດຶນ ໂຊຍເດ ມານເດ ໂຊເດກະນີ ເມີເມີ ຕອນກີ ບີອາອຳນາດ ຢາດຕະຕີໂຢເຊັບ ຢາດປະເທດອີຢິບ ໂຢເຊັບເມືອນາຍົກ ກຳປະເທດ ກຳເຣິງໂກ ກຳຫໍ ກຳເສດຖະກິດໂລກ ແລະເມ ຈະແວເຣິງໂກປລະ ກໍບຶກບັນຫາ. ສຸດຍອດລຳສຸດຍອດພີ່ນ້ອງ. ໂຢເຊັບ ຕັ້ງກວນນໍ ເຈດຕະນາ ຈະອັນລ້ອມໂປກໍສຳເລັດ ທີ່ຄືຊິໂປ ສະກອງຫໍ 11 ກອງ ຈະນົບເດ ແລະ ມັດບຣີ ມົງ ປະລາງ ສະເມິງ 11 ຈະນົບເດ ກະນີ້ ລ້ອມໂປເກີ ສຳເລັດທີສອງແຫຼະ ທີໜຶ່ງເປັນເມືອນາຍົກ ແລະກະນີ້ ຕາຍກາຍບຸບແລ້ວ ຕາຍກາຍບຸບແລ້ວ ສະກີກາຈັກເຢາະໆ ຫວານແນວເມີ ອີຈະແຣແນວນີ້ ລະມັດລະວັງເອີມ ຕາຕະເກິດ ສະໂອຈະແຕງ ເມີຈຸແຕງ ຫົວລະແຕງ ຕີຫົວປາ ສະນັ້ນຫົວນາກ ຕີຫົວຄັນຄາກ ສະນັ້ນຫົວກົບ ຕົບລູກ ສະນັ້ນພໍ່ແມ່ ຈື່ອູນ ຍັງໄມ່ຮອບບາດຮອບ ຖ້າພີ່ນ້ອງພາດເສຍໃຈ ສະຫຼອດສະບາຍ ອາແມນ.